ສະບາຍດີອີກຄັ້ງໜຶ່ງເນາະ ສຳລັບຂໍ້ທີ 10 ຂໍ້ທີ 10 ນີ້ໃຫ້ສອນສະຫວັນອ່ານຄຳຖາມໃຫ້ໝູ່ຟັງເລີຍ ສອນ. ໂດຍ ເຂີນປູນ 10 ຊັງຕີແມັດກ້ອນຂອງທາດຮີໂດກາບບົວ ເຊິ່ງມີສູດ CXHY ໃນນັ້ນໃຊ້ອົກຊີເຈນ 80 ຊັງຕີແມັດກ້ອນ. ພາຍຫຼັງຈູດແລ້ວມີທາດໄອເຫຼືອ 65 ຊັງຕີແມັດກ້ອນ. ໃນນັ້ນ 40 ຊັງຕີແມັດກ້ອນແມ່ນກາສກາບອນນິກ, ເຫຼືອນັ້ນແມ່ນອົກຊີເຈນ. ຈົ່ງຊອກສູດ X ແລະ Y ແລະ ເປີເຊັນ X ເປີເຊັນ Y ເຊິ່ງມີຄວາມໜາແໜ້ນຕໍ່ອາກາດ. ໂດຍ ຕົວນີ້ຫຼາຍຄົນວ່າ ຄວາມໜາແໜ້ນຕໍ່ອາກາດນີ້ຫຼາຍຄົນງົງ. ໃນຄວາມເປັນຈິງແລ້ວເພິ່ນບົ່ງບອກເຖິງວ່າທາດປະສົມທີ່ເຮົານຳມານີ້ ທາດປະສົມຮີໂດຄາບອນນີ້ຕ້ອງເປັນກາສ ເພາະວ່າມັນຕໍ່ອາກາດ ມັນເວົ້າເຖິງອາກາດນີ້ນະ ເຂົ້າໃຈຕິ? ແມ່ນບໍ່? ໂດຍ ວິທີການແກ້ຂອງເຮົາງ່າຍເລີຍພວກຫຼານ. ພວກນ້ອງສັງເກດເບິ່ງເນາະ ເຮົາຮູ້ຫຍັງແດ່ ວິທີແກ້ນະທຸກຄົນ? ວິທີແກ້ ໃນນີ້ເຮົາຮູ້ສູດເຂົາເຈົ້າໃຫ້ມາເປັນ CXHY ແມ່ນບໍ່ ບຸນໄຊ? ແມ່ນບໍ່? ໂດຍ ເຊິ່ງເຂົາເຈົ້ານຳມາເທົ່າໃດ? 10 ຊັງຕີແມັດກ້ອນແມ່ນຕົວະ? ແມ່ນຫຼືບໍ່ແມ່ນ? ໂດຍ ແມ່ນ. ແລ້ວບັດນີ້ເຮົາຮູ້ CO2 ເທົ່າຫຍັງ? CO2 ເທົ່າກັບ 40 ຊັງຕີແມັດກ້ອນ. ແຕ່ທາດທີ່ເຫຼືອແມ່ນ 65 ເຮົາມີຢູ່ ມີຫຍັງ? ມີທາດທີ່ເຫຼືອແມ່ນ 65 ນີ້ນະ 65 ແຕ່ເຮົາມີຫຍັງ? ມີ CO2 ຢູ່ 40 ສະແດງວ່າອົກຊີເຈນເຫຼືອເທົ່າໃດ? ເຫຼືອ 25. ເຮົາຮູ້ແນວໃດຈຶ່ງເຫຼືອ 25? ເອົາ 65 ລົບ 40. ໂດຍ ອັນນີ້ລັອກໜ້ອຍໜຶ່ງນີ້ ຫຼາຍຄົນງົງເນາະ ລັອກໜ້ອຍດຽວ. ສະບາຍດີແກ້ວມຸກດາ. ສະແດງວ່າເຮົາເຫັນບໍລິມາດຂອງອົກຊີເຈນນີ້ ບໍລິມາດຂອງອົກຊີເຈນໝາຍເຖິງເຮົາຈະຕ້ອງຫຍັງ? ເຮົາຈະຕ້ອງເອົາ 65 ລົບຫຍັງ? ລົບ 40. 65 ລົບ 40 ກໍຄືບໍລິມາດອົກຊີເຈນທີ່ເຫຼືອແມ່ນຕົວະ? ແມ່ນ. ເຫຼືອ ແລະທີ່ເຫຼືອ ເຫຼືອກໍຄືເອົາ 65 ຊັງຕີແມັດກ້ອນ ລົບດ້ວຍຫຍັງ? 40 ຊັງຕີແມັດກ້ອນ. 40 ຊັງຕີແມັດກ້ອນ. ນະ ທີນີ້ເຮົາຈະໄດ້ຢູ່ເທົ່າໃດ? 25 ຊັງຕີແມັດກ້ອນ. 25 ຊັງຕີແມັດກ້ອນ ອັນນີ້ມັນເຫຼືອ. ນະ ທີນີ້ເຮົາຕ້ອງໄປຊອກຫາຫຍັງ? ຊອກຫາບໍລິມາດຂອງອົກຊີເຈນທີ່ໃຊ້ຕົວະ. ແມ່ນ. ຖ້າທີ່ໃຊ້ສະແດງວ່າອາຈານນຳມາເທົ່າໃດ? ນຳມາ 80. ນຳມາ 80 ແຕ່ເຮົາໃຊ້ພຽງແຕ່ ເຮົາໃຊ້ໄປເທົ່າໃດບໍ່ຮູ້ແມ່ນບໍ່? ໂດຍ ແຕ່ເຮົາຮູ້ວ່າເຫຼືອເທົ່າໃດຊັ້ນ? ເຫຼືອ 25. ອັນນີ້ແມ່ນບໍລິມາດນຳມາ 80 ຊັງຕີແມັດກ້ອນ ອັນນີ້ສັງເກດເດີແຕ່ລະຄົນເດີ ລົບດ້ວຍ 25 ຊັງຕີແມັດກ້ອນ. ຈິດຕິນັນ ໄດ້ຍິນສຽງເນາະ? ໂດຍອາຈານ. 80 ລົບ 25 ອອກເທົ່າໃດ? ຮະ? ອອກ 55 ບໍ? ໂດຍ ໂອເຄ ຫຼັງຈາກນັ້ນໄດ້ຕົວນີ້ແລ້ວເນາະ ໃຫ້ອາຈານຂໍອະທິບາຍຄືນ ກໍຄືຕົວນີ້ນະ ໃຫ້ນາງນ້ຳເຜິ້ງສັງເກດເບິ່ງ. ຮັລໂຫຼ ນ້ຳເຜິ້ງໄດ້ຍິນສຽງອາຈານເນາະ ເຜິ້ງ? ໂດຍ ໄດ້ຍິນ. ບໍລິມາດຕົວນີ້ແມ່ນອົກຊີເຈນທີ່ເຮົານຳມາເບື້ອງຕົ້ນແມ່ນບໍ່? ແມ່ນບໍ່ ນ້ຳເຜິ້ງ? ແມ່ນແລ້ວ. ແຕ່ເຮົາໃຊ້ພຽງແຕ່ອັນ ເມື່ອເຜົາໄປແລ້ວມັນເຫຼືອຢູ່ເທົ່ານີ້ ເຫຼືອເທົ່ານີ້. ຖ້າເຮົາຢາກຮູ້ວ່າເຮົາໃຊ້ໄປເທົ່າໃດ ເຮັດແນວໃດ? ຕ້ອງເອົາຕົວທີ່ນຳມາລົບໃຫ້ຕົວທີ່ເຫຼືອ ເຮົາຈຶ່ງຮູ້ວ່າໃຊ້ໄປເທົ່າໃດ ແມ່ນບໍ່ ນ້ຳເຜິ້ງ? ແມ່ນບໍ່? ຕົວຢ່າງ ເຮົາມີເງິນຢູ່ 50 ພັນ ໄປຕະຫຼາດ ໄປຕະຫຼາດແລ້ວເຫຼືອເງິນຢູ່ 5 ພັນ ຖາມວ່າເງິນເຮົາໃຊ້ໄປເທົ່າໃດ? ຮະ? ມີເງິນ 50 ພັນ ໄປຕະຫຼາດເຫຼືອເງິນ 5 ພັນ ຖາມວ່າເຮົາໃຊ້ໄປເທົ່າໃດ? ຕອບ. 45. 45. ເຮົາຢາກຮູ້ວ່າໃຊ້ໄປເທົ່າໃດ ສະແດງວ່າຕ້ອງເອົາເງິນທີ່ເຮົາມີ ເອົາເງິນທີ່ເຮົານຳໄປ ແລ້ວມາລົບໃຫ້ເງິນທີ່ເຮົາເຫຼືອ ແມ່ນບໍ່ ນູຈິລໍ? ແມ່ນຕົວະ? ໂດຍ ແມ່ນ. ມັນກໍຄືກັນ ເມື່ອຮູ້ຕົວນີ້ແລ້ວ ເຮົາກໍໄປຫຍັງບັດນີ້ ທຸກຄົນ? ຊອກຫາ ຈາກຂໍ້ມູນທີ່ໃຫ້ມາ ຈາກເງື່ອນໄຂ ອັນນີ້ຂັ້ນຕອນເນາະ ຈາກເງື່ອນໄຂ ເງື່ອນໄຂຂຽນສົມຜົນປະຕິກິລິຍາໄດ້ເນາະ. ສົມຜົນປະຕິກິລິຍາໄດ້. ສົມຜົນການເຜົາໄໝ້ມີສູດເປັນແນວໃດ? ໃຜຈື່ແດ່? CX HY ບວກຫຍັງ? ບວກໃຫ້ X ບວກ Y ສ່ວນ ໂດຍ ບວກໃຫ້ Y ສ່ວນ C ຂອງອົກຊີເຈນ. ໄດ້ຜະລິດຕະພັນເປັນ product ເປັນ X ກັບຄາບອນ. ໂດຍ X ຂອງ CO2 ບວກດ້ວຍ Y ສ່ວນຫຍັງ? ສອງ ສ່ວນສອງ. ເວລານີ້ອາຈານນຳມາ ຕົວນີ້ອາຈານນຳມາຢູ່ຈຳນວນເທົ່າໃດ? ຈຳນວນ 10 ຊັງຕີແມັດກ້ອນ ແມ່ນບໍ່ ວິລະດາ? ແມ່ນ. ໂດຍ ແລ້ວໃຊ້ອົກຊີເຈນຢູ່ເທົ່າໃດ? 55 55 ຊັງຕີແມັດກ້ອນ. ແລ້ວຕົວນີ້ເດ ເກີດຕົວນີ້ຢູ່ເທົ່າໃດ? 40 40 ຊັງຕີແມັດກ້ອນ. ສ່ວນນ້ຳບໍ່ກ່ຽວ ເຂົ້າໃຈຕິ? ເຂົາບໍ່ໃຫ້ມານີ້ບໍ່ກ່ຽວແລ້ວເດ້ເນາະ. ບໍ່ໃຫ້ງົງວ່າ ອາຈານ ນ້ຳເຂົາເຈົ້າບໍ່ໃຫ້ມາ ຄິດໄລ່ບໍ່ໄດ້ ແມ່ນບໍ່ ເຊຍສີ? ເວລານີ້ຄ່າຕົວໃດນ້ອຍກວ່າໝູ່ທຸກຄົນ? 10 10 ນ້ອຍກວ່າ ດັ່ງນັ້ນເຮົາເອົາ 10 ຫານຫຍັງ? ຫານ 10. ໂອເຄ 10 ຫານ 10. ຫຼາຍຄົນເອົາ 10 ຫານ 20 ບໍ່ໄດ້ໃດ໋ ມັນບໍ່ມີ 20 ເນາະ. 10 ຫານ 10 ອາຈານບອກວ່າຫານໃຫ້ໂຕນ້ອຍສຸດແມ່ນບໍ່? 55 ຫານຫຍັງລະບາດນີ້? ສະບາຍດີ ສີສຸກ. ຮັລໂຫຼ ສີສຸກ. ສະບາຍດີຈ້າ. ໂດຍ ສະບາຍດີ ຈັນດາຄຳ. ໂດຍ ສະບາຍດີຈ້າ. ໂດຍ ເອົາ 40 ຫານຫຍັງ? 40 ຫານ 10 ຄືກັນແມ່ນບໍ່? ເວລານີ້ 10 ຫານ 10 ເທົ່າເທົ່າໃດ? ຕອບດູ. ໜຶ່ງ. ໂອເຄ ຕົວນີ້ເວລາໄປເສັງນັກຮຽນເກັ່ງຫ້າມວົງແບບນີ້ນະ ອັນນີ້ອາຈານອະທິບາຍນະ ເຂົ້າໃຈນະ. ຄົນໃດສອນໃຫ້ອາຈານຫົງຄຳບໍ່ກ່ຽວເນາະ ແມ່ນບໍ່ ໜູຈິນລໍ? 10 ຫານ 10 ກໍຄືເທົ່າໜຶ່ງ 55 ຫານ 10 ອອກເທົ່າໃດ? ອອກ 5.5 5.5 ເນາະ ແມ່ນບໍ່ ສອນສະຫວັນ? ແມ່ນອາຈານ. ໂດຍ ເອົາ 40 ຫານ 10 ເດ ອອກ 20 ຫວາ? ອອກສີ່. ອອກສີ່ ນຶກວ່າອອກ 20 ບໍ່ໄດ້ເດ້. ເວລານີ້ອາຈານຈະໄດ້ຄ່າ x ເທົ່າຫຍັງ? ອາຈານບອກວ່າເມື່ອເຫັນຕົວນີ້ແລ້ວ x ເທົ່າຫຍັງ? ເທົ່າສີ່. ໂອເຄ x ຂອງເຮົາຈະມີຄ່າເທົ່າສີ່ເນາະ ເອົາມານີ້ເລີຍ. ໂອເຄ x ຂອງເຮົາເທົ່າສີ່ນະ. ເມື່ອໄດ້ x ມີຄ່າເທົ່າສີ່ ຮູ້ວ່າ x ເທົ່າສີ່ເນາະ ຮູ້ວ່າ x ມີຄ່າເທົ່າສີ່ ເມື່ອ x ຄ່າເທົ່າສີ່ ເຮົາໄປຊອກຫາຄ່າຂອງ y ເນາະ. ບາດນີ້ຊອກຄ່າຂອງ y ຫາ y ເຮົາມີຫຍັງທຸກຄົນ? ເຮົາມີຫຍັງ ວິສະນຸ? x ບວກຫຍັງ? x ບວກ y ສ່ວນສີ່ y ສ່ວນສີ່ ເທົ່າກັບຫຍັງ? 5.5. ເປັນຫຍັງຕ້ອງ 5.5? ເພາະວ່າເປັນອັດຕາສ່ວນຕ່ຳສຸດ. ໂອເຄ ຫຼາຍຄົນເຫັນ 5.5 ຄູນສອງ ແມ່ນບໍ່? ອັນນັ້ນແມ່ນຄິດໄລ່ຫາອັນສູດງ່າຍດາຍ ອັນນີ້ບໍ່ກ່ຽວນະນີ້. ເວລານີ້ ອາຈານຂໍອະທິບາຍ ຫຼາຍຄົນງົງຕົວນີ້ນະ ຫຼາຍຄົນງົງ ອາຈານກະບໍ່ເຂົ້າໃຈຄືກັນວ່າເປັນຫຍັງພວກຫຼານຄືງົງຕົວນີ້ເນາະ. ອັນນີ້ຂຶ້ນພຸດຮ່ວມນະ ເນາະ. ບ່ອນໃດມີ x ຕື່ມ ເຮົາແທນຫຍັງໃສ່ທຸກຄົນ? ຫື? ສີ່ ບວກໃຫ້ y ສ່ວນສີ່ ແລ້ວເທົ່າກັບ 5.5. ນະ ທີນີ້ອາຈານບອກວ່າແນວໃດ? ຕ້ອງຂຶ້ນພຸດຮ່ວມແມ່ນບໍ່ ສີສຸກ? ແມ່ນນະ? ແມ່ນແລ້ວອາຈານ. ໂດຍ ຂຶ້ນພຸດຮ່ວມກໍຄືອາຈານເອົາສີ່ຄູນສີ່ ສ່ວນດ້ວຍຫຍັງ? ສ່ວນສີ່. ສີ່ຄູນໜຶ່ງຕົວະແມ່ນບໍ່? ແມ່ນ. ແລ້ວກໍບວກຫຍັງ? y ຄູນໜຶ່ງແມ່ນຕົວະ? ໂດຍ. ແຕ່ບັງເອີນອາຈານບໍ່ຄູນນະ. ຕົວນີ້ເດ ເຮົາກໍໄດ້ເປັນຫ້າ 0.5 ຄູນຫຍັງ? ຄູນສີ່ ແລ້ວສ່ວນຫຍັງ? ໜຶ່ງຄູນຫຍັງ? ເອົາສີ່ຄູນໜຶ່ງເນາະ. ແມ່ນ. ສີ່ຄູນໜຶ່ງ ອັນນີ້ແກ້ລະອຽດໃຫ້ນະ. ເວລານີ້ເຮົາຈະໄດ້ເປັນ ຕົວນີ້ຄືກັນເນາະ ເຮົາຈະໄດ້ 16 ບວກໃຫ້ຫຍັງ? ບວກ y ແມ່ນບໍ່? ແມ່ນຫຼືບໍ່ແມ່ນ? ພູດຄືກັນແລ້ວ ເຮົາກໍເອົາຕົວດຽວ ເທົ່າກັບ ຕົວນີ້ເທົ່າໃດ? 22 ສ່ວນສີ່. ເມື່ອເຫັນຕົວນີ້ ສະແດງວ່າສີ່ກັບສີ່ນີ້ຕ້ອງ ຂັດກັນ ຕ້ອງຂັດກັນ ເພາະວ່າເປັນອັດຕາສ່ວນຂັດກັນ. ມັນຈະເຫຼືອຫຍັງ? 16 ແປັບໜຶ່ງນະ 16 ບວກໃຫ້ y ເທົ່າກັບ 22. ຕົວນີ້ອາຈານບອກວ່າຫຍັງ? ຈາກບວກກາຍເປັນ ເປັນລົບ ເປັນລົບ. ດັ່ງນັ້ນ y ເທົ່າຫຍັງ? y ເທົ່າກັບຫົກ ແມ່ນບໍ່? ຂໍ້ນີ້ມີໃຜແກ້ຖືກແດ່? ມີໃຜແກ້ຖືກແດ່ຂໍ້ນີ້? ຮະ? ຫຼານແກ້ຖືກ. ໂດຍ ໃຜແກ້ຖືກຍົກໂປ້ເລີຍ. ໃຜແກ້ຖືກຢືນຢັນເນາະ ສູດໂມເລກຸນທີ່ໄດ້. ຫຼານບໍ່ຖືກ ແຕ່ຢືນຢັນ 55 ສ່ວນ 10. ວ່າຈະໄດ້ C4H ຫຍັງ? C4H6 ນີ້ ອາຈານຖາມນາງພົມມະລິນ ໂຕນີ້ອ່ານຊື່ຈັ່ງໃດ? ພົມມະລິນ ອ່ານໄດ້ບໍ່? ພົມມະລິນ. ບູຕີນ. ໂອເຄ ບູຕີນເນາະ ໂອເຄ. ໃນນີ້ມວນສານໂມເລກຸນເທົ່າຫຍັງ? ຮະ? 54. ເທົ່າໃດເກາະ? 54. 54 ເນາະ ອັນນີ້ອາຈານຂຽນໄວ້ ຄິດໄລ່ມວນສານໂມເລກຸນແຫຼະ ຕົວນີ້ເນາະ ກໍຄື 4 ຄູນ 12 ບວກໃຫ້ຫົກຄູນໜຶ່ງ ແມ່ນບໍ່? ແມ່ນ. ລວມກັນເທົ່າໃດ? 54. 54 ກະລາມຕໍ່ໂມນ. ອາຈານ ແລ້ວຕົວທີ່ເຂົາເຈົ້າໃຫ້ຊອກຫາອັນນີ້ນະ ຄວາມເປັນຈິງແລ້ວຈົ່ງຊອກຫາສູດ ກໍຄືຄວາມຈິງເພິ່ນຖາມຫາຄ່າຂອງ x ກັບ y ໃນຄວາມໝາຍໃນທີ່ນີ້ເນາະ. ອັນນີ້ແມ່ນຂໍ້ສອບອັນທົ່ວໄປເນາະ ອາຈານເອົາມາທົດສອບຊື່ໆ. ແລ້ວຊອກຫາເປີເຊັນຂອງ x ກັບ y ໝາຍເຖິງຊອກຫາຫຍັງ? ຊອກຫາເປີເຊັນກໍຄືຊອກຫາຫຍັງ? ຊອກຫາເປີເຊັນຂອງກາກບອນກັບຮີໂດ ເຂົ້າໃຈຕິ? ໂດຍ ໂດຍ ເຂົ້າໃຈ. ຊອກຫາເປີເຊັນ ເປີເຊັນຂອງກາກບອນກໍຄື x ແລະ ເປີເຊັນຂອງຮີໂດກໍຄື y. ພວກນ້ອງຈະແກ້ແບບປຽບທຽບກໍໄດ້. ເຮົາຮູ້ຫຍັງທຸກຄົນ? ຮູ້ວ່າ C4H6 ມີມວນສານເທົ່າໃດ? 54. 54 ໃນ 54 ກະລາມມີຈັກເປີເຊັນ? ຕອບເລີຍ ມີ 100 ເປີເຊັນເນາະ 100 ເປີເຊັນ. ບັດນີ້ຖ້າອາຈານມີກາກບອນຢູ່ເທົ່າໃດ? ກາກບອນຕ້ອງແມ່ນ 4 ຄູນ 12 ແມ່ນຫຼືບໍ່ແມ່ນ? ແມ່ນ. ໂດຍ ຈະມີ x ເປີເຊັນແມ່ນບໍ່? ໂດຍ. ອາຈານຂຽນເປັນ x ເພາະວ່າເພິ່ນໃຫ້ຊອກຫາ x ກັບ y ນີ້. ບັດນີ້ຮີໂດເທົ່າໃດ? ຮີໂດ ຫົກຄູນໜຶ່ງ ກະລາມຈະມີເທົ່າໃດ y ເປີເຊັນ? ນາງຈັນດາຄຳ do you understand? ຈັນດາຄຳ. ໂດຍຈ້ະ. Yes or no? ໂອເຄ ເຮົາຈະໄດ້ x ເນາະ x ຂອງເຮົາຕ້ອງເທົ່າຫຍັງ? ເທົ່າກັບ 48 ຄູນໃຫ້ຫຍັງ? ຄູນ 100 ຫານດ້ວຍຫຍັງ? 54. ຫານໃຫ້ 54 ເຮົາຈະໄດ້ຢູ່ຈັກເປີເຊັນ? 88.88. ເທົ່າໃດເກາະ? 88.88 ນະ? ໂດຍ. .88 ເປີເຊັນເນາະ. ແລ້ວ y ເດ? ຫົກຄູນ 100. ຫົກຄູນ 100 ຫານດ້ວຍ 54. ໂອເຄ 54 ຈະໄດ້ອອກເທົ່າໃດ? 11.11. 11.11 ເນາະ. ຄວາມຈິງອັນນີ້ 88.89 ເນາະ ມັນຈະໃກ້ຄຽງກັນ. ເປັນຈັ່ງໃດ ເຂົ້າໃຈບໍ່? ແຕ່ລະຄົນເຂົ້າໃຈບໍ່? ບຸນໄຊ ເຂົ້າໃຈບໍ່ ບຸນໄຊ? ໂດຍ ເຂົ້າໃຈ. ໂດຍ ອັນນັ້ນເດ ມິສເຕີເມັງ ຊາວາ ເຂົ້າໃຈບໍ່? ໂດຍ ໂດຍ ນາງ ເຊຍຊີວາງ ອາຊາວ ນູຈີລໍ do you understand? ໂດຍ ເຂົ້າໃຈອາຈານ. ໂດຍ ຖືວ່າບໍ່ຍາກປານໃດເນາະ ໄດ້ບໍ່? ມີໃຜເຂົ້າໃຈກົດຍົກໂປ້ເລີຍ ຖ້າເຂົ້າໃຈກົດຍົກໂປ້ ຖ້າບໍ່ເຂົ້າໃຈເປີດໄມຖາມເລີຍ. ອັນນີ້ສຳລັບຂໍ້ທີ 10 ວຽກບ້ານ homework for yesterday ເນາະ. ຄວາມຈິງມັນກໍງ່າຍຢູ່ແມ່ນບໍ່ ສີສຸກ? ໂດຍ ງ່າຍຢູ່ ແຕ່ວ່າຫຼົງຊື່ ຫຼົງຊື່ໆ ໂອເຄ ຄົນອື່ນເດ ເຂົ້າໃຈບໍ່? ທາງອັນ ໂຮງຮຽນສັດທາພອນ ເຂົ້າໃຈບໍ່ນ້ອງ? ເນາະ ໂອເຄ ເຮົາເຂົ້າໃຈແລ້ວ ເພາະວ່າເຮົາໄປຫຼົງໂຕເພິ່ນໃຫ້ທາດຜົນ ເຮົາຄືວ່າ ອັນແນວໂຕທາດຜົນຫັ້ນຕ້ອງເອົາມາເປັນຊອກຫາເປີເຊັນກ່ອນ ແລ້ວຄ່ອຍມາຊອກຫາມວນສານຕໍ່. ໂດຍ ເຮົາໄປໄກໂພດ. ທີ່ຈິງວິທີນັ້ນກໍໄດ້ເດ້ ແຕ່ວ່າເຮົາຂຽນສົມຜົນອອກມາແລ້ວນຳຕົວນັ້ນໄປຊອກຫາ ແລ້ວຫຼັງຈາກນັ້ນເຮົາມາຄິດໄລ່ເປັນອັນເປີເຊັນກໍໄດ້ ບໍ່ເປັນຫຍັງ ແຕ່ວ່າຕົວນັ້ນໂອກາດພາດຫຼາຍ ແກ້ວິທີນີ້ງ່າຍກວ່າ ບໍ່ແມ່ນຫວາ? ໂດຍ ໂດຍ ແກ້ວິທີນີ້ງ່າຍກວ່າ ເພາະເຮົາແກ້ເມື່ອກີ້ ເຮົາກໍຍັງງົງກັບຕົວເອງ. ງົງກັບຕົວເອງ ໂອເຄ ຄົນອື່ນເດ? ຄົນອື່ນເດ ມີຫຍັງຖາມບໍ່? ທາງແຂວງສາລະວັນມີຫຍັງຖາມບໍ່? ແສງເດືອນ ທິບພະຈັນ ຮັລໂຫຼ ທາງແຂວງສາລະວັນ ມີໃຜຖາມອາຈານບໍ່? ທາງແຂວງສາລະວັນ ຈຳປາສັກເດ? ຈິດຕິນັນ ເຂົ້າໃຈແລ້ວ ເຂົ້າໃຈເນາະ ໂອເຄ ຖ້າເຂົ້າໃຈແລ້ວໄປຕໍ່ເລີຍເນາະ ທາງໄຊສົມບູນເດ ໄດ້ບໍ່? ຖ້າໄດ້ແລ້ວໄປຕໍ່ຂໍ້ 12 ເລີຍເນາະ ຂໍ້ 12 ນີ້ໃຫ້ອັນ ນາງວິລະດາ ວິລະດາອ່ານຄຳຖາມ. ໂດຍອາຈານ ໂດຍ ທາດ A ເປັນເຫລົາທີ່ມີສູດເປັນ ອັນນີ້ຕ້ອງອ່ານອັນນັ້ນ ອັນນີ້ບໍ່ຕ້ອງອ່ານ ເພາະເຮົາບໍ່ຮູ້ຄ່າ x ນີ້. ເມື່ອທາດ A ເທົ່າ 6 ກຣາມ ເກີດປະຕິກິລິຍາກັບນາຕີຫຼາຍເກີນພໍ ຈະໄດ້ທາດ I ຊະນິດໜຶ່ງ ມີບໍລິມາດ 1.158 ເດຊິແມັດກ້ອນທີ່ STP. ຈົ່ງຂຽນສົມຜົນປະຕິກິລິຍາລະຫວ່າງ A ກັບນາຕີພ້ອມສັງຊາ. ຈົ່ງຊອກຫາຄ່າຂອງ x. ຈົ່ງຄິດໄລ່ມວນສານໂມເລກຸນຂອງ A ແລະ ຈົ່ງຊອກສູດໂມເລກຸນຂອງ A. ໂອເຄ ທີ່ຈິງຄຳຖາມຂໍ້ນີ້ນະ ເປັນບົດເສັງເຂົ້າແພດ ແລ້ວກະເປັນບົດເສັງທີ່ເສັງລະດັບແຂວງເນາະ ເຄີຍອອກແຂວງບໍລິຄຳໄຊ ແລ້ວກະແຂວງຫຼວງພະບາງເນາະ ຕົວນີ້ເນາະ ວືຊົງ ແລ້ວກະຄົນອື່ນຄືກັນ ຕ້ອງໃຫ້ໄດ້ເນາະ. ທ້າວຊາມິງເດ ໂອເຄບໍ່? ຊາມິງເຂົ້າໃຈບໍ່? ມື້ກີ້ອາຈານແກ້ນະ ຊາມິງ. ຮັລໂຫຼ ຊາມິງ. ໂອເຄ ສຳລັບຂໍ້ທີ 12 ນີ້ ອັນດັບທຳອິດກໍຄື ພວກນ້ອງຕ້ອງໄປຊອກຫຍັງກ່ອນ? ຮະ? ຕ້ອງຊອກຫາມວນສານໂມເລກຸນຕົວນີ້ກ່ອນ ແມ່ນຫຼືບໍ່ແມ່ນ? ແມ່ນ. ອາຈານ ມວນສານໂມເລກຸນນີ້ຄິດໄລ່ຈັ່ງໃດລະ? ແມ່ນບໍ່? ແມ່ນບໍ່? ຕົວນີ້ກໍແກ້ງ່າຍເລີຍ ຕົວນີ້ເນາະ ເຮົາກໍຄິດໄລ່ກ້ອນຂອງຕົວນີ້ກ່ອນ ກ້ອນຕົວນີ້ກໍຄື 15 ແມ່ນຫຼືບໍ່ແມ່ນ? ແມ່ນບໍ່? ນີ້ນະ ກ້ອນຕົວນີ້ເທົ່າ 15 ແລ້ວຕົວນີ້ເທົ່າ 17 17 ບວກ 15 ມີຄ່າເທົ່າໃດ? ຮະ? 17 ບວກ 15 ມີຄ່າເທົ່າໃດ? 32. 32 ໂອເຄ ປະໄວ້ເນາະ ສະແດງວ່າຕົວມັນຫ້ອຍ x ສະແດງຕິດຕົວລັບ ແມ່ນຫຼືບໍ່ແມ່ນ? ເດ້ ຕົວນີ້ມີຄ່າເທົ່າໃດຊັ້ນ? 14. ໂອເຄ ຄັນຊັ້ນໃນທີ່ນີ້ໃຫ້ເຂົ້າໃຈວ່າຕົວນີ້ນະ ມວນສານໂມເລກຸນຂອງມັນຕ້ອງເທົ່າຫຍັງ? ຕ້ອງເທົ່າກັບ 14x ບວກຫຍັງ? ບວກ 32. ບວກ 32 ອັນນີ້ເປັນມວນສານໂມເລກຸນ ແຕ່ວ່າມວນສານໂມເລກຸນເຮົາຈະຕອບຕົວນີ້ເລີຍບໍ່ໄດ້ນະ ເຮົາຕ້ອງຊອກຫາຄ່າຫຍັງ? ຄ່າ x. ຊອກຫາຄ່າ x ເນາະ ນະ ທີ່ນີ້ເພິ່ນຈົ່ງຂຽນສົມຜົນປະຕິກິລິຍາລະຫວ່າງ A A ໃນທີ່ນີ້ໝາຍເຖິງ A ໃນທີ່ນີ້ໝາຍເຖິງຕົວນີ້ນະທຸກຄົນນະ A ໝາຍເຖິງອັນເຫຼົ້າເດ້ ອັນນີ້ເນາະ ແມ່ນບໍ່? ໂອເຄບໍ່? ນາງພົມມະລິນເຂົ້າໃຈເນາະ ອາຈານເວົ້າ ພົມມະລິນ? ໂດຍ ເຂົ້າໃຈ. ໂດຍ ອັນນີ້ງ່າຍຢູ່ແມ່ນບໍ່? ກ່ຽວກັບເຫຼົ້າແມ່ນບໍ່? ວິທີແກ້ຂອງເຮົາກໍຄືຂຽນສົມຜົນເນາະ, ຈາກຂໍ້ມູນກໍຂຽນສົມຜົນເລີຍຕາມເພິ່ນເນາະ. ເຮົາຈະຂີດໜ້າກໍໄດ້ ຈາກເງື່ອນໄຂ ຈາກເງື່ອນໄຂທີ່ໃຫ້ມາ ເງື່ອນໄຂ ແລ້ວກໍຂຽນສົມຜົນເລີຍ, ຂຽນສົມຜົນປະຕິກິລິຍາ. ແຕ່ວ່າເວລາພວກນ້ອງໄປເສັງ ພວກນ້ອງຕ້ອງຂຽນຕົວເຕັມເດີ. ສພ ແປວ່າສົມຜົນ, ປຍ ແປວ່າປະຕິກິລິຍານະ. ແຕ່ວ່າເວລາພວກນ້ອງໄປເສັງໃນຮຽນເກັ່ງ ພວກນ້ອງບໍ່ໃຫ້ຂຽນຕົວຫຍໍ້. ໂອເຄບໍ່ ວິສະນຸ? ຮັລໂຫຼ ໂດຍ ບໍ່ໃຫ້ຂຽນຕົວຫຍໍ້ໃດ໋ ເຂົາເຈົ້າຊິແປຄວາມໝາຍອື່ນແດ່ເນາະ. ແຕ່ນີ້ອາຈານປະຢັດພື້ນທີ່. ໂອເຄ ອ້າວ ອາຈານຫົງຄຳຄືວ່ານັ້ນເນາະ. ໃນນີ້ເພິ່ນນຳເອົາ A ເນາະ, ຂໍ້ມູນເພິ່ນບອກວ່ານຳເອົາ A ຫຍັງ? ແປັບໜຶ່ງເນາະ ອາຈານຂຽນຕົວນີ້ກ່ອນ. ແປັບໜຶ່ງ ເພິ່ນນຳເອົາ A ມາ ເພິ່ນນຳເອົາ A ເນາະ, ໝາຍຄວາມວ່າຈາກເງື່ອນໄຂເພິ່ນບອກວ່າເອົາ A ມາເກີດປະຕິກິລິຍາກັບຫຍັງ? ເກີດປະຕິກິລິຍາກັບນາຕີອອມ ແມ່ນບໍ່? ໂດຍ ແມ່ນ. ແລ້ວຈະໄດ້ ຕົວນີ້ເຮົາຈະໄດ້ເປັນເກືອເນາະ ຫຼືວ່າໄດ້ທາດປະສົມຂອງຫຍັງ? ໄດ້ທາດປະສົມກັບຫຍັງ? ຮະ? ນ້ຳ. ຈິງເຫລອ? ທາດປະສົມກັບນ້ຳເຫລອ? ກັບກາດຮີໂດຣເຊນແມ່ນຕົວະ ເພິ່ນບອກແມ່ນບໍ່? ແມ່ນ. ໂອເຄ ຊັ້ນກະແທນເລີຍ ເຊິ່ງວ່າ A ຂອງເຮົາມີສູດຄືມື້ກີ້ເລີຍ. ສູດຂອງເຮົາ ນ້ຳເຜິ້ງ ມັນມີ 4H3 ແມ່ນບໍ່ ນ້ຳເຜິ້ງ? ໂດຍ. ແລ້ວກະ 4H2 ຫ້ອຍ X ຕົວະ ແມ່ນບໍ່? ແມ່ນ. ຕາມດ້ວຍ OH ແລ້ວກະບວກໃຫ້ນາຕີ ໄດ້ຜະລິດຕະພັນແບບໜ້າຮັກເລີຍ. ນະ ທີນີ້ອາຈານບອກວ່າ ເມື່ອເຫຼົ້າເກີດປະຕິກິລິຍາກັບໂລຫະ ມັນຈະໄດ້ ນາຕີຈະໄປແທນບ່ອນຫຍັງ? ບ່ອນຂອງຮີໂດ. ແທນບ່ອນຂອງຮີໂດເນາະ ແທນບ່ອນຂອງຮີໂດ ເຮົາຈະໄດ້ແບບນີ້ເລີຍ ແລະກະບວກໃຫ້ ເນື່ອງຈາກວ່າຕົວນີ້ອາຈານຕ້ອງສັ່ງຊາເປັນ 1/2 ແມ່ນບໍ່ ວິລະດາ? ແມ່ນຕົວະ? ແມ່ນ. ເພາະໃຫ້ແຕ່ສ່ວນຕ່ຳສຸດ. ນະ ທີນີ້ເຮົາກໍແກ້ເລີຍ ເພິ່ນວ່ານຳເອົາ A ມາ 6 ກຣາມ ຖ້າຂໍ້ນີ້ເພິ່ນວ່າໃຫ້ຊອກຫາຄ່າຂອງ x ກ່ອນເນາະ. ຖ້າຊອກຫາຄ່າຂອງ x ກ່ອນ ກໍຄືເຮົາແກ້ເລີຍ ແກ້ຈາກນີ້ເລີຍ. ເຮົາຮູ້ຕົວນີ້ມວນສານເມື່ອກີ້ເທົ່າໃດເກາະ ເຮົາຄິດໄລ່ນະ? ຮະ? 32 ບວກ 14. ໂດຍ ເຮົາຈະຂຽນ 14x ກໍໄດ້ເນາະ ແມ່ນບໍ່? ແມ່ນ. ບວກໃຫ້ 32 ກຣາມ. ຕົວນີ້ເຮົາໃຊ້ຕົວນີ້ເປັນກ້ອນນີ້ເທົ່ານີ້ ຈະເກີດກາດຮີໂດຣເຊນຢູ່ເທົ່າໃດ? 1 ກຣາມ. ໃນນີ້ອາຈານຈະບໍ່ປ່ຽນເປັນກຣາມເນາະ ອາຈານຈະເຮັດເປັນບໍລິມາດເລີຍ ກໍຄື 1/2 ຄູນຫຍັງ? ຄູນຫຍັງ? 22.4 ເດຊີແມັດກ້ອນ ແມ່ນບໍ່? ເພາະວ່າຫົວໜ່ວຍເຂົາເຈົ້າໃຫ້ມາເດຊີ. ບາດນີ້ 1.158 ຖ້າເກີດກາດຈຳນວນ 1.158 ນີ້ນະ ນ້ຳເຜິ້ງ 1.158 ເດຊີແມັດກ້ອນ ຖາມວ່າເຮົາໃຊ້ຕົວນີ້ຢູ່ເທົ່າໃດ? 6 ກຣາມ. ໂອເຄ 6 ກຣາມເນາະ. ເວລານີ້ເຮົາແກ້ງ່າຍໆເລີຍ. ໃນຄວາມເປັນຈິງແລ້ວ ເອົາຕົວນີ້ເຮົາຫານອອກເລີຍກໍໄດ້ຕົວະ ທຸກຄົນ. ນີ້ນະ ຮັລໂຫຼ ໄດ້ບໍ່? ອັນນີ້ນະ ມີຄ່າເທົ່າໃດກ້ອນນີ້ນະ? ໂດຍ ໄດ້ອອກ 11.2. 11.2 ເດຊີແມັດກ້ອນເນາະ. ໂອເຄ ເວລານີ້ເຮົາກະຂຽນແບບນີ້ເລີຍ. ວິທີການຄິດໄລ່ງ່າຍໆ ເຮົາບໍ່ຕ້ອງຄູນແມ່ງມັນເນາະ ເຮົາຂຽນນີ້ເລີຍ ຈະໄດ້ຫຍັງ? ຈະໄດ້ 14x ແມ່ນບໍ່? ບວກ 32 ນີ້ນະ ຈະເທົ່າກັບ ອາຈານຈະໄດ້ 6 ຄູນຫຍັງທຸກຄົນ? 6 ຄູນ 11.2. 11.2 ຫານຫຍັງ? ຫານທີ່ 1.158. ໂດຍ ແກ້ແບບນີ້ເລີຍກໍໄດ້ ບໍ່ເປັນຫຍັງ ຫຼືວ່າປ່ຽນເປັນມວນສານກະລິນວ່າກໍໄດ້ ບໍ່ເປັນຫຍັງ. ແຕ່ວ່າຖ້າໃຫ້ບໍລິມາດທາງທີ່ດີກໍຄືແກ້ແບບນີ້ເລີຍ. ໂດຍ. ເວລານີ້ ເຮົາຈະໄດ້ຕົວນີ້ 14x ຂຽນໄວ້ຄືເກົ່າ. ເຊດສີສັງເກດເບິ່ງເນາະ ເຊົາຄືກັນ ເຊົາ. ໂດຍ. ຕົວນີ້ອອກເທົ່າໃດນີ້? 6 ຄູນໃຫ້ 11 ຈຸດນີ້ອອກເທົ່າໃດ? 88.03. ຮະ? 88.03. ຄ່າຂອງຕົວນີ້ເດ? ໂດຍ. ແປັບໜຶ່ງເດີ ອາຈານຍັງໄອຢູ່ ໂອ້ຍ ໄອແທ້ວະ. ອັນນີ້ອາຈານແກ້ແບບລະອຽດໃຫ້ຊະເນາະ ມື້ໜຶ່ງຫຼາຍຄົນຊິງົງ. ອັນນີ້ອາຈານຄູນເຂົ້າ ອາຈານໄດ້ 67 ຈຸດຫຍັງ? 67.2. ໂດຍ ຫານດ້ວຍ 1.158 ເຮົາຈະໄດ້ຕົວນີ້ກໍຄື 14x ບວກໃຫ້ 32 ເທົ່າກັບເທົ່າໃດ? ຫານອອກມາ 58.03. 58.03 ອາຈານທຽບເທົ່າກັບ 58 ເລີຍເນາະ. ໂດຍ. ໂອເຄ ເວລານີ້ອາຈານກໍແກ້ໄດ້ເລີຍ ບຸນໄຊ ເຮົາໄດ້ 14x ເທົ່າກັບ 58 ລົບຫຍັງທຸກຄົນ? ລົບ 32. 32 ເຮົາຈະໄດ້ 14x ເທົ່າກັບ 58 ລົບ 32 ອອກເທົ່າໃດ? 26. ຮະ? ເທົ່າກັບ 26 ແມ່ນບໍ່? ແມ່ນ. ໂດຍ ດັ່ງນັ້ນ x ຈະຕ້ອງເທົ່າກັບ 26 ຫານຫຍັງ? 14. ອອກຢູ່ເທົ່າໃດ? 1.85. 1.85 ຫວາ? ໂດຍ. 1.85 ທຽບເທົ່າ 2. ທຽບເທົ່າ 2. ມີຜູ້ໃດຄິດໄລ່ຖືກແບບນີ້ແດ່ ກົດຍົກໂປ້ເລີຍ. ໂອ້ ປ້າໂຫດແທ້ ມີຄົນແກ້ເກັ່ງແທ້ວະ. ອັນນີ້ຫວານຈຽບເນາະ. ຫຼາຍຄົນນີ້ລືມຄູນ 1 ສ່ວນ 2 ແມ່ນບໍ່? ວິລະດາລືມແມ່ນບໍ່? ແມ່ນ ເຮົາສ້າງ 3 ເປັນ 2. ເອີ ບໍ່ ສ້າງ 3 ເປັນ 2 ກໍໄດ້ ບໍ່ເປັນຫຍັງ. ດັ່ງນັ້ນເຮົາຈະໄດ້ ແຕ່ເລກມັນຫຼາຍ. ຮະ? ເລກມັນຫຼາຍ. ວ່າ ດັ່ງນັ້ນ ສູດຂອງຕົວນີ້ໄດ້ 4H3 4X ແລ້ວກໍ OH ຈະໄດ້ເປັນ 4H3 4H2 ຫ້ອຍ 2O ອັນນີ້ເນາະ. ແຕ່ວ່າໂຈດເພິ່ນຖາມຫຍັງອີກ? ຄິດໄລ່ມວນສານໂມເລກຸນຂອງ A ແລະ ຊອກຫາສູດໂມເລກຸນຂອງ A. ໂອເຄ ອັນນີ້ສູດໂມເລກຸນຂອງ A ນະ. ອັນນີ້ເປັນສູດໂມເລກຸນແລ້ວນະ. ມວນສານໂມເລກຸນຂອງມັນເທົ່າຫຍັງ? ຫື? 60. ຫຼືຖ້າອາຈານຂຽນລວມກັນອອກເທົ່າໃດນີ້? ຫຼືເຮົາຈະໄດ້ຫຍັງ? ໄດ້ກາກບອນຈັກຕົວທຸກຄົນ? ສາມ. C3 H ຫຍັງ? 68. ແບບນີ້ໄດ້ບໍ່? ໂດຍ ໄດ້. ໂດຍ ໂອເຄ ດັ່ງນັ້ນມວນສານໂມເລກຸນນີ້ເທົ່າເທົ່າໃດ? 60. 60 ບໍ່? ເຮົາໄດ້ C3H7 OH ເຮົາກໍຂຽນເລີຍເນາະ ເຮົາຈະໄດ້ 3C ບວກດ້ວຍ 7H ບວກ O ບວກ H. ອັນນີ້ເຮົາແກ້ແບບເບສິກ ເບສິກແມ່ນບໍ່ ສອນສະຫວັນ? ແມ່ນອາຈານ. 3 ຄູນ 12 ບວກດ້ວຍ 7 ຄູນ 1 ໂອເຄບໍ່? ນ້ຳເຜິ້ງເຂົ້າໃຈຢູ່ບໍ່? ເນັດຫຼຸດນະ. ເນັດຫຼຸດຫວາ? ໂອເຄ ບວກດ້ວຍ 1 ເນາະ ລວມກັນມາລາບປາປິບອອກມາ 60. ມວນສານໂມເລກຸນເທົ່າກັບ 60 ກຣາມຕໍ່ໂມນ. ມີຜູ້ໃດແກ້ຖືກແດ່? ກົດຍົກໂປ້ເລີຍ ຜູ້ໃດແກ້ຖືກ. ມວນສານໂມເລກຸນ 60 ເນາະ. ທາງແຂວງຄຳມ່ວນເດ ເຂົ້າໃຈຢູ່ບໍ່? ຮັລໂຫຼ ຮັລໂຫຼ ສະບາຍດີ. ເຂົ້າໃຈຢູ່ ແຕ່ວ່າບາງອັນມັນກະຍັງບໍ່ເຂົ້າໃຈ. ມຶນ ເປັນບົດສູດບໍ່ ແບບສັນຍະລັກບໍ່? ເອີ ເພາະວ່າຫາກໍອັນຂຶ້ນມັນເນາະ ບາດນັ້ນລາວອັນຈະອະທິບາຍຄືນໃຫ້ເນາະ ເບິ່ງວິດີໂອຄືນ ແລ້ວກໍຖາມອາຈານສ່ວນຕົວເນາະ. ທາງແຂວງສາລະວັນເດ ເປັນຈັ່ງໃດ? ແຂວງສາລະວັນ ມີຫຍັງຖາມບໍ່? ຮັລໂຫຼ ທາງໄຊຍະບູລີເດ ສຸກວິໄລໄດ້ບໍ່? ສຸກ ສຸກ ໄດ້ຢູ່ອາຈານ ໄດ້ຢູ່ ຫ້າມຕົວະເດ້. ໂດຍ ມິສເຕີ ຢູດາ ຍ່າງໄດ້ບໍ່ ຢູ ຢູດາ? ໂດຍ ໄດ້ແຕ່ໄລ່ຜິດ. ໄດ້ແຕ່ໄລ່ຜິດ. ໂດຍ ໂອເຄ ມິສເຕີ ວືຊົງເດ ແລະ ນາງແສງເດ ໄດ້ບໍ່ແສງ? ໄດ້ອາຈານ. ໄດ້. ນາງມຸກດາວັນ ເຂົ້າໃຈຢູ່ຫວາ ມຸກ? ມຸກ ຮັລໂຫຼ ມຸກ ໄປໃສລະ? ກ້າງ ສິງອຳພອນເດ? ຮັລໂຫຼ ສະບາຍດີກ້າງ. ຮັລໂຫຼ ສະບາຍດີກ້າງ ໄດ້ຍິນສຽງບໍ່? ໂດຍ ໄດ້ຍິນ. ໂດຍ ເປັນຈັ່ງໃດ ເຂົ້າໃຈບໍ່ກ້າງ? ຍັງບໍ່ຄ່ອຍເຂົ້າໃຈອາຈານ. ໂດຍ ວິທີການຊອກຫາສູດ ຫຼືວ່າວິທີການຄິດໄລ່ເລີຍ? ຊອກຫາສູດ. ຊອກຫາສູດເນາະ ໂອເຄ ມີແຕ່ວ່າໄປເບິ່ງຄືນແລ້ວຖາມອາຈານສ່ວນຕົວອີກຄັ້ງໜຶ່ງເດີກ້າງເດີ. ໂດຍ. ໂດຍ ວິທີການຄິດໄລ່ ສິ່ງສຳຄັນກໍຄືການຄູນເລກຫານເລກ ແຕ່ວ່າບາດກ້າວການຄິດໄລ່ ເຮົາກໍຕ້ອງໄດ້ຂຽນສົມຜົນ ແລະ ຊັ່ງຊາໃຫ້ຖືກຕ້ອງກ່ອນ ແມ່ນບໍ່ລິນ? ແລ້ວກະຈຶ່ງປະລິມານສຳພັນ ໂຕນີ້ແຫຼະເປັນສິ່ງສຳຄັນວ່າ ຖ້າເຮົາ ອາຈານເຂົ້າ ມ.7 ເລີຍ ພວກນ້ອງບໍ່ຮູ້ພື້ນຖານການຄິດໄລ່ລະ ພວກນ້ອງຈະງົມເຂັມ ຄືງົມເຂັມໃນມະຫາສະໝຸດຊີ້ນາ. ໂອເຄເນາະ ຖືວ່າອັນນີ້ຜ່ານໄປເນາະ. ໂອເຄບໍ່ ສີສຸກ ວິສະນຸ? ໂອເຄອາຈານ. ນາງພົມມະລິນໄດ້ບໍ່ ພົມມະລິນ? ໄດ້ແລ້ວອາຈານ. ໄດ້ແລ້ວ. ນາງວິລັດດາເດ? ສອນສະຫວັນ ທິບພະຈັນ? ໂດຍ ພໍເຂົ້າໃຈອາຈານ. ໂອເຄ ອັນນີ້ແມ່ນ ພໍເຂົ້າໃຈອາຈານ. ໂດຍ ສ່ວນຫຼາຍເປັນຂໍ້ສອບແຂ່ງຂັນເລີຍເນາະ ແຕ່ກໍບໍ່ເປັນຫຍັງເນາະ. ບັດນີ້ເຮົາຈະເຂົ້າຊຸດທີ່ ເປັນຊຸດທີສາມເນາະ ຊຸດທີສາມ ຊຸດທີສາມເປັນບົດຮຽນບໍ່ຍາກ ແຕ່ວ່າເຮົາຕ້ອງຮູ້. ມີຜູ້ໃດເຄີຍຮຽນກ່ຽວກັບການຈັດລຽງເອເລັກໂຕຣນລະ? ໃຜເຄີຍຮຽນລະ? ມີບໍ່? ເຮົາເຄີຍຮຽນ. ໂດຍ ຜູ້ໃດເຄີຍຮຽນກົດຍົກໂປ້ ຜູ້ໃດບໍ່ເຄີຍຮຽນເປີດໄມເວົ້າເລີຍ. ເຄີຍຮຽນບໍ່? ບໍ່ ບໍ່ເຄີຍອາຈານ. ບໍ່ເຄີຍ. ນາງເສຍສີບໍ່ເຄີຍເນາະ. ໂອເຄ. ໂດຍ. ໂດຍ ໃນນີ້ ອັນນີ້ເປັນບົດຮຽນ ມ.5 ເນາະ ແຕ່ວ່າອາດຈະແບບ ອາດຈະລືມແດ່ກໍໄດ້ເນາະ ແຕ່ວ່າບົດຮຽນຂອງໂຕນີ້ນະ ອາຈານຈະສະຫຼຸບໃຫ້ແບບເຂົ້າໃຈງ່າຍ ກໍຄືໃຫ້ພວກນ້ອງໃຫ້ເຫັນພາບ ແລະ ກໍຕ້ອງໃຫ້ໄດ້. ເພາະເປັນຫຍັງ? ເພາະວ່າມັນອອກທຸກປີພວກນ້ອງ ໂຕນີ້ມັນອອກທຸກປີ ນະຄອນຫຼວງກໍອອກທຸກປີເນາະ ໂດຍສະເພາະຂັ້ນເມືອງກໍອອກ ແມ່ນບໍ່ ສີສຸກ? ຄຸ້ນໆບໍ່? ໂດຍ. ການຈັດລຽງເອເລັກໂຕຣນ ຖາມຮອບວຽນ ແລ້ວບອກວ່າເປັນທາດປະສົມຫຍັງ ແມ່ນບໍ່ ສີສຸກ? ແມ່ນນະ? ໂດຍ. ໂດຍ ເປັນທາດປະສົມອີອົງ ຫຼື ທາດປະສົມໂກວາລັງ ມັນຈະກ່ຽວຂ້ອງ. ເປັນຫຍັງຈຶ່ງເວົ້າເຖິງການຈັດລຽງເອເລັກໂຕຣນ? ການຈັດລຽງເອເລັກໂຕຣນຈະບົ່ງບອກວ່າທາດນັ້ນຢູ່ໃນຈຸໃດ ຮອບວຽນໃດ ມີຄ່າເຄມີເທົ່າໃດ ແບບນີ້ເນາະ. ໃນທີ່ນີ້ ໃຫ້ພວກນ້ອງເຂົ້າໃຈວ່າ ຄຳວ່າການຈັດລຽງເອເລັກໂຕຣນໃນອະໂຕມນີ້ ເປັນການສຶກສາກ່ຽວກັບນິວເຄລຍເນາະ. ໃນນີ້ເພິ່ນວ່າອະໂຕມປະກອບມີສອງສ່ວນ ກໍຄືໜຶ່ງແມ່ນນິວເຄລຍ ໜຶ່ງແມ່ນເພິ່ນເອີ້ນວ່ານິວເຄລຍ ນິວເຄລຍ ນິວເຄລຍເຂົາເອີ້ນວ່າເປັນທາດເນາະ. ເຊິ່ງນິວເຄລຍນີ້ຈະປະກອບມີສອງສ່ວນ ກໍຄືໂປຣໂຕນ ແລະ ເນີໂຕນ. ໂປຣໂຕນ ແລະ ເນີໂຕນເນາະ. ສອງຕົວນີ້ລວມກັນເຂົາເອີ້ນວ່ານິວເຄລຍ ເອີ້ນວ່ານິວເຄລຍເນາະ ນິວເຄລຍ ຈະເປັນແບບນີ້ກໍໄດ້ເນາະ ຫຼືເຮົາຈະເອີ້ນວ່າເປັນສັນຍະລັກຂອງທາດເນາະ ອາດຈະເປັນ X ກໍໄດ້. ອັນນີ້ເຂົາເອີ້ນວ່ານິວເຄລຍ. X ນີ້ເພິ່ນແທນດ້ວຍ Z ຫາຫຍັງ? Z ຫາ A ແມ່ນບໍ່ ສອນສະຫວັນ? ສອນ ແມ່ນອາຈານ. ອັນນີ້ເຂົາເອີ້ນວ່ານິວເຄລຍ. ໃນທີ່ນີ້ ອັນນີ້ແມ່ນນິວເຄລຍເນາະ. ໃນທີ່ນີ້ມັນຈະມີເອເລັກໂຕຣນເຄື່ອນທີ່ ໝາຍຄວາມແບ່ງອອກສອງສ່ວນ ກໍຄືໂປຣໂຕນ. ໂປຣໂຕນໃນທີ່ນີ້ກໍຄື P ຈະຖືໄຟຟ້າບັນຈຸຫຍັງທຸກຄົນ? ໂປຣຕອນຈະຖືໄຟຟ້າບັນຈຸບວກ. ເນີຕຣົງເດ? ເນີຕຣົງຈະເປັນຈາວ ເພິ່ນຈະຂຽນເປັນ N0. ຕົວ N0 ນີ້ເຮົາຈະຂຽນເປັນ N ນ້ອຍ ຫຼື N ໃຫຍ່ກໍໄດ້ເດີທຸກຄົນເດີ ບໍ່ໃຫ້ງົງ. N ນ້ອຍ ຫຼື N ໃຫຍ່ກໍໄດ້ ບໍ່ມີບັນຫາ. ແລະມີຫຍັງ? ຮັລໂຫຼ. ໂດຍ ອາຈານຂໍປິດໄມເດີ ຜູ້ໃດເປີດໄມ. ບາດນີ້ມີເອເລັກໂຕຣນເຄື່ອນທີ່ ເອເລັກໂຕຣນເຄື່ອນທີ່ອ້ອມ ກໍຄືໃນນີ້ ໃຫ້ແຕ່ລະຄົນເຂົ້າໃຈ ອັນນີ້ແມ່ນເຂົາເອີ້ນວ່າເປັນນິວເຄລຍ ນິວເຄລຍໜຶ່ງໆ ຢູ່ໃນກ້ອນນີ້ເຂົາເອີ້ນວ່າຫຍັງ? ເມື່ອກີ້ອາຈານເວົ້າ ໃນກ້ອນນີ້ເຂົາເອີ້ນຫຍັງ? ເຂົາເອີ້ນວ່າ ໃນນີ້ປະກອບມີສອງສ່ວນ ກໍຄືຫຍັງ? ໂປຣຕອນກັບຫຍັງ? ໂປຣຕອນກັບເນີຕຣົງ ແລະມີເອເລັກໂຕຣນປິ່ນອ້ອມເປັນວົງຮອບເນາະ ເຊິ່ງເຮົາເອີ້ນວ່າຮອບວຽນ. ທຸກຄົນເຄີຍໄດ້ຍິນຄຳວ່າຮອບວຽນບໍ່? ເຄີຍໄດ້ຍິນໄໝ? ໂດຍ. ໃນຕາຕະລາງທາດມູນເຄມີມີຈັກຮອບວຽນ? ມີເຈັດຮອບວຽນ. ໂອເຄ ນີ້ຕົວຢ່າງເນາະ ໃນນີ້ເນາະ ອາຈານຈະຂຽນ ມັນຈະມີເປັນຮອບວຽນ ຮອບວຽນເນາະ ຮອບວຽນໜຶ່ງ ຮອບວຽນສອງ ຮອບວຽນສາມ ຮອບວຽນສີ່ ຮອບວຽນຫ້າ ຮອບວຽນຫົກ ແປັບໜຶ່ງເດີ ຮອບວຽນທີຫົກເນາະ ຮອບວຽນທີຫົກ ແລ້ວກໍຮອບວຽນທີເຈັດ ນີ້ ມັນຈະມີຢູ່ເຈັດຮອບວຽນດ້ວຍກັນ. ແຕ່ວ່າປົກກະຕິຮອບວຽນຂອງມັນ ມັນຈະແບບ ຂະໜາດຂອງມັນຈະໃກ້ຄຽງກັນເນາະ ແຕ່ອັນນີ້ອາຈານໃຊ້ມືແບບນີ້ເນາະ. ຮອບວຽນທີໜຶ່ງເຂົາເອີ້ນວ່າຊັ້ນທີໜຶ່ງ. ຮອບວຽນທີໜຶ່ງຈະຕ້ອງເລີ່ມຈາກໃສ? ຮອບວຽນທີໜຶ່ງທຸກຄົນ ຢູ່ໃນຫຼືຢູ່ນອກ? ຕອບອາຈານກ່ອນ ຢູ່ໃນຫຼືຢູ່ນອກ? ໃນ. ອັນນີ້ຮອບວຽນທີໜຶ່ງເນາະ ແລ້ວກໍຮອບວຽນທີສອງ ຮອບວຽນທີສອງ ຮອບວຽນທີສາມ ຮອບວຽນທີສີ່ ຮອບວຽນທີຫ້າ ຮອບວຽນທີຫົກ ຮອບວຽນທີເຈັດເນາະ. ເຊິ່ງແຕ່ລະຮອບວຽນເພິ່ນຈະໝາຍດ້ວຍຫຍັງ? ຊັ້ນຫຍັງ? ຈື່ບໍ່? ຊັ້ນ K ຕົວະ ແມ່ນບໍ່? ແມ່ນຫຼືບໍ່ແມ່ນ? ຮັລໂຫຼ ຊັ້ນ K ຊັ້ນ L ຊັ້ນ M M N O ຫຍັງ? O P ແລ້ວກໍ Q ແມ່ນບໍ່? ແມ່ນຫຼືບໍ່ແມ່ນ? ອັນນີ້ເຂົາເອີ້ນວ່າເຈັດຮອບວຽນ ເພິ່ນຈະຂຽນແບບນີ້ເລີຍ ເຈັດຮອບວຽນ. ນາງຈັນດາຄຳ ເຂົ້າໃຈຢູ່ ອາຈານເວົ້າ ຈັນດາຄຳ? ໂດຍ ໂດຍ. ໂດຍ ໂຕຮອບວຽນນີ້ເຂົ້າໃຈຢູ່ວ່າອາຈານຂີດນີ້? ຮະ? ເຂົ້າໃຈ. ເຂົ້າໃຈຢູ່ແມ່ນບໍ່? ເຂົ້າໃຈແທ້ເດີ ຫ້າມຕົວະອາຈານເດີຈັນດາ ຕົວະອາຈານບໍ່ໄດ້ເດ້ເນາະ. ອັນນີ້ຮອບວຽນໜຶ່ງ ສອງ ສາມ ສີ່ ໄປແບບນີ້ ຄືຕົວນີ້ຮີໂດຣເຊນມີຮອບວຽນດຽວ ຈຶ່ງມີເອເລັກໂຕຣນຕົວດຽວ ເຫັນບໍ່? ເອເລັກໂຕຣນປິ່ນອ້ອມ ອັນນີ້ແມ່ນຮີໂດຣເຊນ. ຕົວທີສອງແມ່ນຄາບອນ ຄາບອນຈະມີສອງຮອບວຽນ ເພາະວ່າຮອບວຽນທີໜຶ່ງຈະປະກອບມີສອງເອເລັກໂຕຣນແມ່ນບໍ່? ດີແລ້ວນະ. ໂດຍ. ຮອບວຽນທີສອງ ເມື່ອສອງແລ້ວມາບວກຫຍັງເປັນຫົກລະ? ກໍບວກໃຫ້ສີ່ເດ້ ແບບນີ້ເນາະ. ບາດນີ້ອົກຊີເຈນມີຢູ່ເລກອາໂຕມທີແປດ ຢູ່ຮອບວຽນທີສອງເນາະ ແບບນີ້ເລີຍ. ຕົວອາຈານວົງສີນີ້ນະ ໝາຍເຖິງເອເລັກໂຕຣນນະ. ນີໂຕຣເຈນຢູ່ຮອບວຽນທີສອງເນາະ ເລກອາໂຕມທີເຈັດ ກໍຄືລວມກັນແລ້ວເທົ່າເຈັດຕົວ. ອາຈານ ເຮົາຈະຮູ້ໄດ້ໃດວ່າເຮົາຕ້ອງບວກກັນ? ກໍຄືເຮົາຕ້ອງເບິ່ງຕົວນີ້ແດ່ ພົມມະລິນ ເຫັນນະ? ຕົວຈ້ຳນີ້ບົ່ງບອກເຖິງເອເລັກໂຕຣນນະ ພົມມະລິນ. ໂດຍ. ໂດຍ ຕົວຈ້ຳນີ້ບົ່ງບອກເຖິງຈຳນວນເອເລັກໂຕຣນ. ເຮົາເຫັນວ່າຈຳນວນເອເລັກໂຕຣນລວມກັນໝົດມີຄ່າເທົ່າໃດນີ້? ມີຄ່າເທົ່າໃດ? ຕອບ. ມີຄ່າເທົ່າແປດເອເລັກໂຕຣນ. ອັນນີ້ເຂົາເອີ້ນວ່າແປດເອເລັກໂຕຣນ. ແປດເອເລັກໂຕຣນສະແດງວ່າຕົວນີ້ນະ ມັນຢູ່ຮອບວຽນທີສອງເນາະ. ແບບນີ້ ອັນນີ້ example ໃຫ້ເບິ່ງນະ. ເວລານີ້ມັນຈະເວົ້າເຖິງການຈັດລຽງເອເລັກໂຕຣນໃນສີ່ລະດັບພະລັງງານເນາະ ອາຈານຂຽນນີ້ ກໍຄືຈະແຈກ S P D ແລ້ວກໍ F. ຄຸ້ນໆບໍ່ ໂຕນີ້ຄຸ້ນໆບໍ່? ຄຸ້ນໆບໍ່? ໂອເຄ ເຊິ່ງວ່າ S ຂອງເຮົາບັນຈຸເອເລັກໂຕຣນພຽງແຕ່ສອງ ບັນຈຸສາມໄດ້ບໍ່? ບັນຈຸສາມໄດ້ບໍ່? ບໍ່ໄດ້. ບໍ່ໄດ້. ບັນຈຸສູນໄດ້ບໍ່? ບໍ່ໄດ້. ບໍ່ໄດ້ ມີແຕ່ໜຶ່ງກັບສອງ ສອງ ໂອເຄ. ບັດນີ້ P ຂອງເຮົາສາມາດບັນຈຸຮອດແຕ່ຫົກ ບັນຈຸເຈັດໄດ້ບໍ່? ບໍ່ໄດ້. ບໍ່ໄດ້ເນາະ. ບັນຈຸແປດໄດ້ບໍ່? ກໍບໍ່ໄດ້. D ນີ້ບັນຈຸຮອດ 10 ເນາະ ແຕ່ວ່າຫຼຸດລົງໄດ້ ຫຼຸດລົງຮອດໜຶ່ງ ເພີ່ມຂຶ້ນບໍ່ໄດ້ ຮອດແຕ່ 10. F ຮອດແຕ່ 14 15 ບໍ່ໄດ້ ແບບນີ້ເນາະ. ບັດນີ້ອາຈານຈຶ່ງຖາມວ່າ ຮອບວຽນທີໜຶ່ງ ຮອບວຽນທີໜຶ່ງ ໂຕນີ້ເຂົາເຈົ້າແທນດ້ວຍ n ເທົ່າໜຶ່ງ n ເທົ່າສອງ n ໂຕນີ້ບົ່ງບອກເຖິງຮອບວຽນເດີ ວິລະດາ ເຂົ້າໃຈບໍ່? ເວລານີ້ຮອບວຽນທີໜຶ່ງ ເຮົາສັງເກດວ່າຮອບວຽນທີໜຶ່ງນີ້ນະ ໂດຍອາຈານ ມີຈັກເອເລັກໂຕຣນໂດຍ? ອາຈານ ເຮົາບໍ່ເຂົ້າໃຈໂຕຮອບວຽນ ຮອບວຽນນີ້ຕ້ອງບັນຈຸໂຕເອເລັກໂຕຣນຫັ້ນນະຈັກອັນ? ຮອບວຽນທີໜຶ່ງມີຈັກເອເລັກໂຕຣນ? ຕອບກ່ອນ. ມີສອງ. ມີສອງ ເພາະວ່າ S ກຳລັງສອງແມ່ນບໍ່? ແມ່ນ. ໂອເຄ ອັນນີ້ສອງ. ເຄີຍໄດ້ຍິນຄຳວ່າສອງແປດ 18 18 ແປດສອງບໍ່? ໂດຍ. ອັນນີ້ມີຢູ່ສອງແມ່ນບໍ່? ສອງ. ບັດນີ້ຮອບວຽນທີສອງມີເທົ່າໃດ? ຕອບ. ຮອບວຽນທີສອງ ໃນນີ້ມີສອງບວກຫົກເປັນຫຍັງ? ເປັນແປດ. ອັນນີ້ເຂົ້າໃຈງ່າຍໆເລີຍ. ຕໍ່ມາ ອັນນີ້ເທົ່າໃດເກາະ? 18 ຕໍ່ໄປ 32 ແມ່ນບໍ່? ແມ່ນ 32. ຕໍ່ໄປ 32 ຄືເກົ່າແມ່ນບໍ່? ແມ່ນ 32. ຕໍ່ໄປ 18 ແລ້ວກະແປດ ແລ້ວກະສອງແມ່ນບໍ່? ໂອເຄ ທຸກຄົນງົງບໍ່? ບໍ່ງົງເນາະ. ນະ ທີນີ້ອາຈານຈະອະທິບາຍໃຫ້ ຫຼາຍຄົນອາດຈະຫາກໍເຄີຍເຫັນເນາະ ແຕ່ວ່າການຈັດລຽງເອເລັກໂຕຣນນະ ນັກຮຽນຫຼາຍຄົນມັກບໍ່ໄດ້ ຖ້າໃນກໍລະນີໂຈດທີ່ລັອກເນາະ ໂຈດລັອກແລ້ວນັກຮຽນບໍ່ຄ່ອຍໄດ້ ເຊັ່ນວ່າບົດໂຈດອາຈານລັອກແມ່ນບໍ່ລິນ? ແມ່ນໆ. ຕົວຢ່າງບົດໂຈດອາຈານໃຫ້ວຽກບ້ານກັບອັນຕົວຢ່າງບໍ່ຄືກັນແມ່ນບໍ່ ພົມມະລິນ? ພົມມະລິນ. ແມ່ນ. ອາຈານຫົງຄຳໃຫ້ວຽກບ້ານນັ້ນ ອັນວຽກບ້ານກັບອັນຕົວຢ່າງບໍ່ຄືກັນໄປເດ້. ເຂົາເອີ້ນວ່າຕ້ອງແນວຄິດສ້າງສັນແມ່ນບໍ່? ແມ່ນບໍ່ເມັງ? ເມັງ. ຖ້າສົມມຸດອາຈານໃຫ້ງ່າຍເກີນໄປ ມັນກໍເກີນໄປເນາະ. ບັດນີ້ ພວກນ້ອງ ຖ້າອາຈານຖາມວ່າ ທາດທີ່ມີເລກອາໂຕມເທົ່າສາມນີ້ ມັນຢູ່ຮອບວຽນໃດ? ຕອບ ໄວໆ ຕອບດູ. ສອງ. ສອງ. ເປັນຫຍັງເຮົາຕ້ອງສອງ? ຮະ? S1 S2 ແລ້ວກໍ2 S1. ໂອເຄ ວິທີສັງເກດ ຖ້າໃນກໍລະນີເລກອາໂຕມເນາະ ເລກອາໂຕມເທົ່າສາມ ສະແດງວ່ານອນຢູ່ຮອບວຽນທີສອງ ສອງ. ເລກອາໂຕມເທົ່າແປດຢູ່ຮອບວຽນທີ ທີສອງ ທີສອງ ເພາະວ່າຈາກນີ້ມານີ້ກໍຄື 10 ແມ່ນຕົວະ ແມ່ນຫຼືບໍ່ແມ່ນ? ແມ່ນ. ໂອເຄ ບັດນີ້ເລກອາໂຕມທີ 11 ຢູ່ຮອບວຽນໃດ? ຮອບວຽນທີສອງ. ຮະ? ທີສອງ. ຕົກລົງຮອບວຽນສາມ ຫຼືຮອບວຽນສອງ? ໂອເຄ ເພາະວ່າສອງຕົວນີ້ບວກກັນເທົ່າຫຍັງ? ເທົ່າ 10 ສະແດງວ່າ 11 ຕ້ອງຢູ່ຮອບວຽນທີ ໂອເຄ ບັດນີ້ ເລກອາໂຕມ 47 ຮອບວຽນໃດ? ສາມ. ເພາະວຽນສາມຄືເກົ່າເນາະ. ໂອເຄ ອັນນີ້ວິທີເດົານະ ບັດນັ້ນອາຈານຈຶ່ງສອນວິທີອັນລວມໃຫ້ເນາະ ເພາະວ່າທັງສາມນີ້ລວມກັນເທົ່າໃດ? ຕ້ອງນອນຢູ່ໃນ 18 ແມ່ນຫຼືບໍ່ແມ່ນ? ແມ່ນຕົວະ? ໂອເຄ ບັດນີ້ຖ້າໃນກໍລະນີເລກອະໂຕມທີ 19 ຮອບວຽນໃດ? ສີ່. ໂອເຄ ຕ້ອງແມ່ນຮອບວຽນສີ່ແມ່ນບໍ່? ຖ້າ 19 ຍົກຕົວຢ່າງເຮົາກະ example ເນາະ example ຍົກຕົວຢ່າງ ຄືພວກນ້ອງມັກເຫັນເວລາເສັງເຂົາເຈົ້າໃຫ້ເປັນນາຕີແມ່ນບໍ່ ນ້ຳເຜິ້ງ? ນ້ຳເຜິ້ງ ຮັລໂຫຼ ນ້ຳເຜິ້ງໄດ້ຍິນສຽງບໍ່? ຕົວນີ້ວິທີການແຈ້ງ PDF ກໍຄື 1S ກຳລັງຫຍັງ? 1S ກຳລັງຫຍັງ? ກຳລັງສອງ 2S ກຳລັງສອງ 2P ກຳລັງຫົກ ສອງບວກສອງບວກຫົກເປັນ 10 ຕໍ່ໄປ 3S ກຳລັງໜຶ່ງ. ເປັນຫຍັງຄືວ່າຊັ້ນນີ້? ຕາມນີ້ເລີຍທຸກຄົນເດ້ 1S ແລ້ວກໍ 2S ແລ້ວກໍ 2P ແລ້ວຕໍ່ມາ 3S ຫັ້ນນະ ເຫັນບໍ່? ຕາມນີ້ເລີຍເນາະ. ໂອເຄບໍ່ທຸກຄົນ? ເຂົ້າໃຈຢູ່ບໍ່ອາຈານເວົ້ານີ້? ໂດຍ ດັ່ງນັ້ນ ເວລານີ້ເຮົາສັງເກດກໍຄື ຕົວເລກກຳລັງຂອງມັນບວກກັນຕ້ອງເທົ່າກັບເລກຫຍັງ? ເລກ number ອະໂຕມ ແມ່ນບໍ່? ແບບນີ້ເລີຍ ນີ້ນະ ເລກກຳລັງຂອງມັນກໍຄື ແປັບໜຶ່ງນະ ລວມກັນແບບນີ້ເລີຍ. ບັດນີ້ ຕົວທີ່ເຂົາເຈົ້າຖາມວ່າ ນາຕີມີເອເລັກຕຣອນຊັ້ນນອກສຸດເທົ່າໃດ? ເຮົາສັງເກດບໍ່ທຸກຄົນ? ເອເລັກຕຣອນຊັ້ນນອກສຸດແມ່ນຮອບວຽນທີຫຍັງ? ທີສາມ. ຮອບວຽນທີສາມ ອັນນີ້ເຂົາເອີ້ນວ່າ ເອເລັກຕຣອນຊັ້ນນອກສຸດເຂົາເອີ້ນວ່າຮອບວຽນສາມ. ເອເລັກຕຣອນມີຄ່າເທົ່າໃດ? ຮອບວຽນທີສາມ ຮອບວຽນທີສາມເປັນເອເລັກຕຣອນຊັ້ນນອກສຸດເນາະ ມີຄ່າເຄມີເທົ່າຫຍັງ? ໜຶ່ງ. ມີຄ່າເຄມີເທົ່າໜຶ່ງ. ເຮົາຈະຮູ້ໄດ້ໃດຄ່າເຄມີເທົ່າໜຶ່ງ? ເບິ່ງຕົວສຸດທ້າຍ. ໂຕກຳລັງຕົວສຸດທ້າຍ ໝາຍຄວາມວ່າກຳລັງໃຫຍ່ໂຕດຽວແມ່ນບໍ່? ແມ່ນ. ເຫັນບໍ່? ແບບນີ້ເລີຍ. ອ້າວ ຖ້າສົມມຸດວ່າອາຈານເຮັດແບບນີ້ເນາະ ເມັງ ເຮົາສັງເກດຍົກຕົວຢ່າງອາຈານເອົາ K ຊະ ຕົວນີ້ມັກອອກສຽງຕະຫຼອດເນາະ ແມ່ນບໍ່ ຢູດາ? ຫັ້ນນະ. ແມ່ນອາຈານ. ໂດຍ ຕົວນີ້ຖ້າເຫັນຕົວນີ້ເດ ການຈັດລຽງຂອງເຮົາເຮັດແນວໃດທຸກຄົນ? ກະຈັດລຽງຄືເກົ່າ 1S ກຳລັງຫຍັງ? ກຳລັງສອງ. 1S ກຳລັງສອງ 2S ກຳລັງສອງ 2P ກຳລັງຫົກ 3S ກຳລັງສອງ ຕໍ່ໄປ 3P ກຳລັງຫົກ. ເຮົາສັງເກດວ່າ ສອງບວກສອງບວກຫົກບວກສອງບວກຫົກ ອອກເທົ່າໃດລະ? 18. 18 ສະແດງວ່າຕໍ່ໄປຕ້ອງເປັນ 4 ຫຍັງ? 4S ກຳລັງໜຶ່ງ. 4S ກຳລັງໜຶ່ງ. ເປັນຫຍັງຕ້ອງ 4S ກຳລັງໜຶ່ງ? ເພາະວ່າມັນເປັນ 19. ໂອເຄ ເປັນ 19 ເນາະ. ດັ່ງນັ້ນຕົວນີ້ກໍຄືເກົ່ານີ້ແຫຼະເດ້. ແຕ່ວ່າເວລາພວກນ້ອງໄປເສັງ ຫ້າມເຮັດແບບນີ້ນະ, ຫ້າມຂີດຄືອາຈານແບບນີ້ນະສອນ. ອັນນີ້ອາຈານອະທິບາຍໃຫ້ຊື່ໆເນາະ. ໂດຍ. ນາງພົມມະລິນໄດ້ບໍ່? ໄດ້. ໂດຍ. ນາງນ້ຳເຜິ້ງໄດ້ບໍ່? ອາຊາວເດ? ໂດຍ ໄດ້ຢູ່ອາຈານ. ໄດ້ຢູ່. ນີ້ເອເລັກຕຣົນ ເຂົາເອີ້ນວ່າຮອບວຽນສຸດທ້າຍແມ່ນຫຍັງ? ຮອບວຽນທີສີ່ ເຂົາເອີ້ນວ່າ ຮອບວຽນທີສີ່ ຮອບວຽນທີສີ່ມີຈັກເອເລັກຕຣົນ? ໜຶ່ງ. ມີໜຶ່ງ. ສະແດງວ່າທາດນີ້ມີຄ່າເຄມີເທົ່າຫຍັງ? ເທົ່າໜຶ່ງ. ໂອເຄ ມີຄ່າເຄມີເທົ່າໜຶ່ງຄືເກົ່າ. ເປັນຈັ່ງໃດ ງ່າຍບໍ່? ໂດຍ ພໍໃຈ. ຄ່າເຄມີເທົ່າໜຶ່ງ ແລະມີ ໂດຍ ສະບາຍດີ ມີຫຍັງຖາມບໍ່? ອາຈານຢາກຖາມວ່າ ຄັນຖ້າສົມມຸດມັນເປັນຄ່າເຄມີມີຫຼາຍຄ່າ ສົມມຸດເປັນທາດນີໂຕແຊນນີ້ນະ. ນີໂຕແຊນມັນຢູ່ໃນ ວິທີການສັງເກດເດີ ອາຈານຈະມີຕົວສະຫຼຸບໃຫ້ເນາະ. ຍົກຕົວຢ່າງ ທາດນີໂຕເຊນ ເລກອາໂຕມທີ່ເທົ່າໃດລິນ? ເຈັດຕົວ ແມ່ນບໍ່? ໃນເຈັດນີ້ນະ ເຮົາຈັດລຽງເອເລັກໂຕຣນທຸກຄົນ. ວິທີສັງເກດນະ ເຮົາໄດ້ 1S ກຳລັງຫຍັງ? ກຳລັງສອງ. S ກຳລັງສອງ 2S ກຳລັງຫຍັງ? ແລ້ວ 2P ກຳລັງຫຍັງ? ກຳລັງສາມ. 2P ກຳລັງສາມ. ນະ ທີນີ້ກໍຄືເອເລັກໂຕຣນຊັ້ນນອກສຸດຂອງເຮົາມີຢູ່ຈັກຕົວ? ຕົວນີ້ໝາຍຄວາມວ່າ ສອງນີ້ນະ ສອງຕົວນີ້ນະ ມັນຄືກັນສອງອັນແມ່ນບໍ່? ແມ່ນບໍ່? ແມ່ນ. ຮອບວຽນສອງມີຢູ່ສອງຕົວ, ດັ່ງນັ້ນເຮົາຕ້ອງເອົາກຳລັງຂອງມັນຕ້ອງບວກກັນ ແມ່ນຫຼືບໍ່ແມ່ນ? ແມ່ນ. ໂດຍກຳລັງບວກກັນ ສະແດງວ່າກຳລັງບວກກັນສົ່ງຜົນໃຫ້ເອເລັກໂຕຣນຊັ້ນນອກສຸດເທົ່າຫຍັງ? ເທົ່າຫ້າ. ເທົ່າຫ້າ. ເທົ່າຫ້າ ມັນຕ້ອງການຈັກຕົວໃຫ້ຄົບແປດ? ສາມ. ຕ້ອງການສາມ ສະແດງວ່າໂອກາດມັນຈະເປັນຄ່າລົບຄ່າບວກໄດ້ແນວໃດ? ທີ່ຈິງແລ້ວອາຈານເຄີຍບອກວ່າ ກໍລະນີທີ່ເອເລັກໂຕຣນຊັ້ນນອກສຸດເທົ່າຫ້າ ສະແດງວ່າມັນເປັນອະໂລຫະແມ່ນຕົວະ ແມ່ນນະ? ໂດຍ. ເອເລັກໂຕຣນຊັ້ນນອກສຸດເທົ່າຫ້າ ສະແດງວ່າຖ້າຄ່າເຄມ ເຂົາເອີ້ນວ່າຈຸ 5A ນະ ສະແດງວ່າອັນນີ້ຢູ່ຈຸ 5A ຈຸ 5A ຄ່າເຄມີເລີ່ມແຕ່ໃສໄປ? ຮະ? ຈຸ 5A ຄ່າເຄມີແຕ່ໃສຫາໃສ? ຮັລໂຫຼ ມີໃຜຈື່ແດ່? ມ.5 ໃດ໋. ຄ່າເຄມີ ຖ້າມັນຕ້ອງການແມ່ນບໍ່? ຖ້າມັນຕ້ອງການສະແດງວ່າຕ້ອງຕິດລົບສາມ ຖ້າມັນຕ້ອງການເສຍຕ້ອງແມ່ນບວກຫ້າແມ່ນຕົວະ ແມ່ນຫຼືບໍ່ແມ່ນ? ໂດຍ. ໂດຍ. ສະແດງວ່າມີຈັກຄ່າທັງໝົດ? ຕອບ. ເຮົາກໍໄດ້ລົບສາມ ລົບສອງ ລົບໜຶ່ງແມ່ນຕົວະ ສູນ ໜຶ່ງ ສອງ ສາມ ສີ່ ຫ້າ ແມ່ນຕົວະ ຈັກຄ່າ? ເກົ້າຄ່າ. ແຕ່ວ່າສູນໃຊ້ກໍລະນີໃດ? ກໍລະນີທີ່ມັນບໍ່ຂຶ້ນກັບໃຜແມ່ນຕົວະ ເດ້ ເປັນສູນເດ້. ຕົວນັ້ນ ຫຼັງຈາກນັ້ນອາຈານຈະເວົ້າອີກເນາະ ເດ້ ແບບນີ້ລັກສະນະ ອັນນີ້ຕົວຢ່າງ ເປັນຈັ່ງໃດ ເຂົ້າໃຈຢູ່ບໍ່? ຖ້າເຂົ້າໃຈກົດຍົກໂປ້ ແລ້ວຢືນຢັນເລີຍ. ເຂົ້າໃຈກົດຍົກໂປ້ ຢືນຢັນ. ຮູ້ສຶກວ່າແບບເປັນທະແມ້ງທະແມ້ງເນາະ ຫຼາຍຄົນອາດຈະງົງບໍ່ ແຕ່ອັນນີ້ເປັນບົດຮຽນງ່າຍຢູ່ນະທຸກຄົນນະ. ບັດນີ້ໃນການຈັດລຽງເອເລັກໂຕຣນມີຢູ່ສີ່ແບບດ້ວຍກັນ. ອັນນີ້ໃຫ້ຮູ້ເດີ ຕົວນີ້ສຳຄັນຫຼາຍ. ສີ່ແບບດ້ວຍກັນ. ໜຶ່ງ ເຂົາເອີ້ນວ່າລະດັບພະລັງງານຍ່ອຍ ໝາຍເຖິງການຈັດລຽງ 1S 2S 3S 3P 4S 3D ເນາະ ວິລະດາ ເຂົ້າໃຈບໍ່? ໂດຍ. ອັນນີ້ເຂົາເອີ້ນວ່າລະດັບພະລັງງານຍ່ອຍ. ລະດັບພະລັງງານຫຼັກກໍຄືອາຈານບອກມື້ກີ້ວ່າ ຊັ້ນມີຢູ່ເຈັດຊັ້ນແມ່ນຕົວະ ມື້ກີ້ແມ່ນບໍ່ ວິສະນຸ ແມ່ນຕົວະ? ໂດຍ ມີເຈັດຊັ້ນ ສະແດງວ່າເຮົາຈຶ່ງໃຊ້ແບບນີ້ເລີຍ ອັນເຈັດຊັ້ນນະ K L M N O P Q ເນາະ. K ກໍຄືຊັ້ນທີໜຶ່ງ. ຖ້າເຮົາອີງຕາມຫຼັກການແລະ ອີງຕາມຫຼັກການເດີ ແປັບໜຶ່ງເດີ ອີງຕາມຫຼັກການເນາະ ແປັບໜຶ່ງ ອີງຕາມຫຼັກການ. ຖ້າອີງຕາມຫຼັກການແລ້ວ ຊັ້ນ K ຈະຕ້ອງມີຈັກເອເລັກໂຕຣນ? ຕອບໄວໆ. K ຕ້ອງມີຈັກເອເລັກໂຕຣນ? ສອງ ສອງເອເລັກໂຕຣນຕົວ K ແມ່ນບໍ່? ແມ່ນຕົວະ? ຊັ້ນທີສອງມີຈັກເອເລັກໂຕຣນ? ມື້ກີ້ເຮົາຂຽນນະ ແປດ ໂອເຄ. ຮອບວຽນສາມມີຈັກເອເລັກໂຕຣນ? 18 ນີ້ເຫັນບໍ່? ຕໍ່ໄປ ສີ່ເດ? 32 32 ເປັນຫຍັງ 32? ເພາະວ່າມັນມີທັງໝົດສີ່ຕົວແມ່ນບໍ່? S P D F ແມ່ນບໍ່? ແມ່ນ. ຕໍ່ໄປຮອບວຽນທີຫ້າເດ? 32 ຄືເກົ່າແມ່ນຕົວະ? ໂດຍ. ຮອບວຽນທີຫົກເດ? 18 18 ໂອເຄ. ຕົວສຸດທ້າຍຄື ແປດ ທີ່ຈິງມີສອງຕໍ່ເນາະ ຖ້າເຮົາເຕີມໄປ ເຫັນບໍ່? ຕົວເລກນີ້ໝາຍເຖິງວ່າຕຳແໜ່ງຂອງມັນເນາະ. ເດ້ ບາດນີ້ຮູບແບບ ຫຼາຍຄົນນີ້ງົງ ຮູບແບບທີສາມເຂົາເອີ້ນວ່າອອບບິຕານ ອອບບິຕານກໍຄືແບບ ຕຽງໜຶ່ງຕ້ອງນອນໄດ້ແຕ່ສອງຄົນ ນອນສາມຄົນບໍ່ໄດ້ນະ ແມ່ນບໍ່ບຸນໄຊ? ແມ່ນບໍ່? ໂດຍ. ຖ້ານອນສາມຄົນນີ້ມີບັນຫາເລີຍເນາະ ແມ່ນບໍ່? ບາດນີ້ແບບຫຍໍ້ ແບບຫຍໍ້ເຂົາເອີ້ນວ່າໄອລາ ໄອລາເຂົາ ພາສາອັງກິດເອີ້ນວ່າໂນເບິນແກັສ ມີພວກໃດແດ່ ທຸກຄົນຈື່ບໍ່? ທີ່ເຮົາມັກໃຊ້ແທນກໍຄືເຮລີອອມ ແມ່ນຕົວະ? ແມ່ນຫຼືບໍ່ແມ່ນ? ມີຫຍັງອີກ? ເນອອນກ່ອນ ແມ່ນຕົວະ? ເຮເນ ແລ້ວກະອາກົງ ແລ້ວຕໍ່ໄປກິບຕົງ. ສ່ວນໃຫຍ່ເຮົາຈະໃຊ້ພຽງແຕ່ສີ່ຕົວ ແມ່ນຕົວະ? ແມ່ນບໍ່? ກໍຄືຕົວນີ້ຈະຕ້ອງແມ່ນ 2 ແມ່ນຕົວະ? ແມ່ນຕົວະ? ອັນນີ້ແມ່ນ 10 ແມ່ນບໍ່? ອັນນີ້ແມ່ນ 19 ແມ່ນ 20 ເນາະ ຕົວນີ້ແມ່ນບໍ່? ແມ່ນນະ? ແມ່ນຫຼືບໍ່ແມ່ນ? ຕົວນີ້ເນາະ ແຕ່ວ່າສ່ວນໃຫຍ່ເຂົາເຈົ້າໃຊ້ມີແຕ່ສີ່ຕົວ ໃຊ້ສີ່ຕົວຕົວນີ້ ໝາຍເຖິງຫຍັງແມ່ນບໍ່ທຸກຄົນ? ໝາຍຄວາມວ່າຖ້າເຮົາຈັດລຽງແລ້ວເຮົາມາຂຽນແບບຫຍໍ້ເນາະ ເຮົາມາເບິ່ງ ຄືອາຈານໃຫ້ຈັດລຽງສີ່ຮູບແບບ ຂໍເວລາແປັບໜຶ່ງນະທຸກຄົນ ໄດ້ບໍ່? ໂດຍ ແລ້ວອາຈານຈະໃຫ້ໂຮມເວີກ ໂຮມເວີກບໍ່ແມ່ນໂຮມໄວ້ນະ ເຂົາເຈົ້າໃຫ້ຕົວນີ້ມາ ໃຫ້ຈັດລຽງສີ່ຮູບແບບ ເຫັນບໍ່? ຕົວທີໜຶ່ງ ອາຈານເອົານີ້ເປັນ 16 ແມ່ນບໍ່ເດ? ເວລາຈັດລຽງເລກຕົງກໍຄືເອົາເລກຕົວລຸ່ມນະ ມາຈັດລຽງເລີຍ ອັນນີ້ກຳລັງສອງ ກຳລັງສອງ ເຫັນບໍ່? ກຳລັງຫົກ ກຳລັງສອງ ກຳລັງສີ່ ໝາຍຄວາມວ່າ ພວກນີ້ນະ ເວລາຈັດລຽງເລກຕົງກໍຄື ຜົນບວກຂອງມັນຕ້ອງເທົ່າກັບ 16 ເຂົ້າໃຈຕິ? ເຂົ້າໃຈຢູ່ບໍ່? ໂດຍ. ໂດຍ ຕົວນີ້ບວກກັນຕ້ອງເທົ່າ 16 ນະ ຈິດຕິນັນເນາະ ເຈັດ ເກີນໄປເນາະ. ບັດນີ້ເວລາເຮົາລວມກັນກໍຄື ຮອບວຽນທີໜຶ່ງ ຮອບວຽນທີໜຶ່ງເທົ່າ 2 ເພາະວ່າອັນນີ້ມັນກຳລັງສອງ ເຫັນບໍ່ ສອນສະຫວັນ? ໂດຍ. ຮອບວຽນທີສອງ ຮອບວຽນທີສອງມີຢູ່ສອງຕົວ ດັ່ງນັ້ນເອົາເລກກຳລັງບວກກັນ ນີ້ ເອົາສອງນີ້ ເອົາສອງມາບວກຫົກ ແມ່ນຫຼືບໍ່ແມ່ນ? ແມ່ນ. ເອົາສອງບວກຫົກກໍເປັນແປດ ສອງບວກຫົກເປັນແປດ. ບາດນີ້ຮອບວຽນທີສາມມີຢູ່ຈັກຕົວນີ້? ສອງຕົວ. ຖ້າສອງຕົວກໍເລກກຳລັງມາບວກກັນ ອອກນີ້ອອກຫົກນະ ເຫັນບໍ່? ເຂົ້າໃຈບໍ່? ໂດຍ ບັດນີ້ ຕົວຖັດມາກໍຄືເວົ້າເຖິງຕົວນີ້ນະ ຕົວນີ້ອາຈານຈະຂຽນ ຄື ຮອບວຽນທີໜຶ່ງ ມັນມີສອງເລກຕົງ ສະແດງວ່ານອນຢູ່ໃນໜຶ່ງຫ້ອງ. ຮອບວຽນທີສອງມັນມີເທົ່າໃດ? S ນີ້ໜຶ່ງຫ້ອງ ແມ່ນບໍ່? ບັດນີ້ P ຂອງເຮົາຕ້ອງແມ່ນສາມຫ້ອງ ເພາະວ່າບັນຈຸຈັກເລກຕົງ? ບັນຈຸຫົກ ຫົກສະແດງວ່າມັນຈະມີຢູ່ສາມຫ້ອງ ເຫັນບໍ່? ສາມຫ້ອງ ໂດຍ. ຕ້ອງສາມຫ້ອງ ເຮົາສາມາດຂຽນຕິດກັນໄດ້ບໍ່? ໃຫ້ມັນຕິດກັນນະ. ຕິດກັນໄດ້ ແຕ່ອັນນີ້ອາຈານນຳໃຊ້ໂປຣແກຣມແລ້ວເຮັດໃຫ້ມັນງາມຊື່ໆ. ອາຈານ. ໂດຍ. ແລ້ວຂໍຖາມແດ່ ສູດນະ ມັນເປັນແບບ D ກຳລັງ 8 ແມ່ນຕ້ອງມີສີ່ຫ້ອງບໍ່? ຖ້າ D ກຳລັງ 8 ຫວາ? ແມ່ນອາຈານ. ຕົວ D ກຳລັງ 8 ຈະບໍ່ໝາຍເຖິງວ່າສີ່ຫ້ອງໃດ D ກຳລັງ 8 ກໍຕ້ອງຫ້າຫ້ອງຄືເກົ່າ ເພາະວ່າບັນຈຸ 10 ເອເລັກໂຕນເດ້ ແລ້ວມັນກໍຕ້ອງມີຫ້ອງວ່າງໜຶ່ງຫ້ອງ ເຂົ້າໃຈຕິ? ບັດນີ້ຕໍ່ມາກໍຄືຕົວນີ້ ອັນນີ້ແມ່ນ 3S ກຳລັງ 2 ສົ່ງຜົນເຮັດໃຫ້ມີຢູ່ໜຶ່ງຫ້ອງ ເຂົ້າໃຈຕິທຸກຄົນ? ໂດຍ. ນາງພົມມະລິນເຂົ້າໃຈຢູ່ບໍ່? ພົມມະລິນ ພົມມະລິນ ເຂົ້າໃຈ. ໂດຍ ບັດນີ້ເຮົາສັງເກດວ່າ ເຖິງວ່າຈະມີກຳລັງສີ່ກໍຕາມ ມັນຕ້ອງມີສາມຫ້ອງຄືເກົ່າ ເຫັນບໍ່? ສາມຫ້ອງຄືເກົ່າ ແຕ່ສາມຫ້ອງນັ້ນຈະຕ້ອງຫຍັງ? ຕ້ອງຍ້າຍໃຫ້ຄົບທຸກຫ້ອງ. ຈະຕ້ອງຍ້າຍໃຫ້ຄົບທຸກຫ້ອງເນາະ ແລ້ວມັນກໍເຫຼືອ ເປັນຫຍັງອັນທາດຕົວນີ້ມັນຈຶ່ງມີ ມັນຈຶ່ງມີຄ່າເຄມີເປັນ-2 ເນື່ອງຈາກວ່າມັນຕ້ອງການສອງເອເລັກໂຕຣນແມ່ນບໍ່? ຕ້ອງການສອງເອເລັກໂຕຣນ. ເປັນຫຍັງຕ້ອງການສອງເອເລັກໂຕຣນ? ເພາະວ່າເອເລັກໂຕຣນຊັ້ນນົກສຸດຂອງມັນເທົ່າຫົກແມ່ນຕົວນີ້ແມ່ນບໍ່? ໂດຍ. ເດ ສຸດທ້າຍ ເຮົາເຫັນວ່າເນອົງນີ້ ເນອົງມີເລກອາໂຕມເທົ່າ 10 ແມ່ນຫຼືບໍ່ແມ່ນ? ແມ່ນ. ດັ່ງນັ້ນເອົາ 10 ນີ້ນະ ມາບວກໃຫ້ຕົວນີ້ແມ່ນບໍ່? ແຕ່ອັນນີ້ກຳລັງຫົກ ຖືກບໍ່? ຖືກບໍ່? ອັນນີ້ຕ້ອງກຳລັງສີ່ຕໍ່ແມ່ນບໍ່? ແມ່ນ. ອາຈານຂຽນກຳລັງຫົກເສີຍເນາະ. ພາກັນປ່ຽນຢູ່ໃນປຶ້ມໃຫ້ອາຈານແດ່ເດີ ວິລະດາ. ໂດຍ. ຂຽນເປັນກຳລັງສີ່ ໂອເຄ. ຖືວ່າອັນນີ້ຕົວຢ່າງທີສອງ ອັນນີ້ບົ່ງບອກເຖິງອັນຕົວນີ້ນະ ອາຈານຂຽນ ເວລາບອກຄ່າເຄມີຕ່າງໆ ອັນນີ້ລັກສະນະຄືກັນ ໃຫ້ແຕ່ລະຄົນໃຫ້ໄດ້ໂຕກຳລັງຂອງມັນເນາະ. ໂອເຄເນາະ ສະແດງວ່າບົດຮຽນສຳລັບມື້ນີ້ກໍຊິຈົບພຽງເທົ່ານີ້ກ່ອນເນາະ. ອາຈານເລດເວລາມາໜ້ອຍໜຶ່ງ ອາຈານຈະໃຫ້ວຽກບ້ານ ໃສ່ວ່າວຽກບ້ານເອົາງ່າຍໆເນາະ ໂອເຄບໍ່? ໂດຍ. ວຽກບ້ານ ວຽກບ້ານ ສະແດງວ່າອາຈານຫົງຄຳບໍ່ຕົງປົກອີກແລ້ວແມ່ນບໍ່? ແມ່ນຫວາ ສອນສະຫວັນ? ວຽກບ້ານອາຈານໃຫ້ຈະຍາກກວ່າແມ່ນບໍ່? ວຽກບ້ານບໍ່ຕົງປົກ. ວຽກບ້ານຂໍ້ທີໜຶ່ງກັບຂໍ້ທີສອງຊະ ງ່າຍໆເນາະ. ຂໍ້ທີໜຶ່ງກັບຂໍ້ທີສອງເດີ ວຽກບ້ານເດີ. ໂອເຄ ສຳລັບມື້ນີ້ຂໍລາໄປກ່ອນ ແລ້ວພົບກັນໃໝ່. ສະບາຍດີທຸກຄົນ ບາຍບາຍ. ຢ່າລືມເບິ່ງວິດີໂອຄືນ ແລ້ວກໍແກ້ວຽກບ້ານເດີ.